ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູ່ກິນຖິ່ນລາວເນາະທຸກຄົນ. ຫ່າງຫາຍກັນໄປ ໂອ້ ດົນເຕີບທຸກຄົນເອີຍ ເກືອບ 2 ເດືອນ 3 ເດືອນເນາະ ບໍ່ໄດ້ອັດຄລິບລົງຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງ. ກັບມາອີກແລ້ວທຸກຄົນ ບ່າວແສງຢູ່ກິນຖິ່ນລາວເນາະ. ຕໍ່ໄປກໍຊິພະຍາຍາມເຮັດຄລິບເນາະ ໃຫ້ໄດ້ທຸກມື້ ຖ້າເປັນໄປໄດ້ເນາະ, ຖ້າບໍ່ເປັນໄປໄດ້ກະອາທິດໜຶ່ງກະຊິປະມານສອງສາມຄລິບເນາະ ລົງໃຫ້ພີ່ໃຫ້ນ້ອງໄດ້ເບິ່ງ. ຊ່ວງຜ່ານມາກະບໍ່ມີເວລາທຸກຄົນເອີຍ ວຽກຫຼາຍ ວຽກຄອບຄົວ ວຽກປະຈຳເນາະ ແລ້ວກະຍາກນຳລູກແດ່ທຸກຄົນເອີຍເນາະ. ເພາະວ່າເມຍກະອອກລູກໃໝ່ ເປັນລູກອ່ອນທຸກຄົນເອີຍ. ຫ່າງຫາຍກັນໄປດົນ ໂອ້ຍ ຄິດຮອດລືມກັນໝົດແລ້ວບໍ່ ບ່າວແສງຢູ່ກິນຖິ່ນລາວນີ້ເນາະທຸກຄົນເນາະ. ເອົາ ມື້ນີ້ກະມາພົບພໍ້ກັນອີກຄືເກົ່າເນາະທຸກຄົນເນາະ. ກະບໍ່ມີຫຍັງຫຼາຍເນາະ ມາພົບປະ ແລ້ວກະຊິມາຖ່າຍບັນຍາກາດສວນໃຫ້ເບິ່ງເນາະ. ສວນກະຄ່ອນຂ້າງຮົກເນາະ ຮົກຫຼາຍຊ່ວງນີ້ເນາະ ບໍ່ມີເວລາ ເວລາໜ້ອຍ ຜູ້ດຽວເຮັດທຸກຄົນເອີຍເນາະ. ຍາດເວລາ ແບ່ງເວລາເນາະ ປະອັນນີ້ພັດໄປເຮັດອັນນັ້ນ ປະອັນນັ້ນພັດໄປເຮັດອັນນີ້ ຫຼາຍວຽກຄົນດຽວເນາະ. ກະຊ່ວງນີ້ກະຊິລົງເນາະ ລົງແກ່ນໄວ້ແລ້ວເນາະ ລົງແກ່ນສະຫຼັດ ລົງແກ່ນຫອມປ້ອມໄວ້ແລ້ວເນາະ ແລ້ວກະກຽມຜັກກາດ ລົງແກ່ນຜັກກາດໄວ້ແລ້ວ. ດຽວຊ່ວງນີ້ກະຊິພະຍາຍາມບຸກເບີກເນາະ ບຸກເບີກ ຂຸດ ຫຼືວ່າພຣວນດິນໃຫ້ແລ້ວເນາະ ສຳເລັດແລ້ວ ລໍຖ້າແກ່ນ ແລ້ວບາງຜັກເຮົາກະປູກໄປເນາະ ເຮົາກະບໍ່ໄດ້ວ່າປະຖິ້ມເນາະ. ມັນກະຊິຄ່ອນຂ້າງຮົກແດ່ໜ້ອຍໜຶ່ງເນາະ ຜັກທີ່ເຮົາຕັດອອກເນາະ ຕັດຊ້ຳມື້ວານມື້ກ່ອນນີ້. ດຽວໄປເບິ່ງສວນນຳກັນເນາະ ບັນຍາກາດບໍ່ງາມປານໃດເດີທຸກຄົນເດີ ຍັງຮົກຢູ່. ນີ້ເນາະ ຫອມເສີມທຸກຄົນ ກຳລັງງາມ ຫອມເສີມສອງໜານ ໜານທີສາມກະແມ່ນບົວລະພາເນາະ. ບໍ່ໄດ້ອັນເຮັດນຳເພິ່ນດົນ ແລ້ວກະຫຍ້າຂຶ້ນຫຼາຍເນາະ ບໍ່ໄດ້ງົມນຳເພິ່ນ ຫາກໍມາເສຍຫຍ້າ ຕັດຫຍ້າອອກທຸກຄົນເອີຍ ແປງໜານ ໃສ່ປຸ໋ຍໃສ່ຝຸ່ນໃໝ່ ກະກຳລັງແຕກກິ່ງ ກຳລັງທັ່ງຂຶ້ນເນາະທຸກຄົນ. ນີ້ກະເປັນຫອມເສີມສະລະແໜ່ ໃສ່ຝຸ່ນຂີ້ແບ້ຂີ້ງົວທຸກຄົນເອີຍ ກຳລັງງາມເນາະ. ອີກຈັກໜ້ອຍກະຄືຊິຂຽວອຸ້ມທຸ່ມແຫຼະເນາະ. ອັນນີ້ກະສະລະແໜ່ຄືກັນ ແຕ່ວ່າຫອມເສີມຄືກັນ ແຕ່ວ່າເຮົາບໍ່ໄດ້ທັນໃສ່ຝຸ່ນເນາະ ອັນນີ້ເນາະ ໃສ່ຝຸ່ນຫາກະຮອດເຄິ່ງນີ້ ໃສ່ຝຸ່ນນີ້ ເຮົາກະຊິໃສ່ໄປຮອດລຸ່ມພຸ້ນແຫຼະເນາະ ໃຫ້ສຸດພຸ້ນແຫຼະ. ສວນກະຊິປະມານນີ້ເນາະທຸກຄົນເນາະ ບໍ່ໄດ້ຂຽວປານໃດ ວຽກຫຼາຍ ບໍ່ມີເວລາເຮັດທຸກຄົນເອີຍ. ມື້ນີ້ກຳລັງຊິບຸກເບີກ ມື້ນີ້ກະວ່າຊິເຮັດນ້ຳອ່າງນີ້ເນາະ ບັນຈຸນ້ຳໄວ້ຫົດ ເພາະວ່າຊ່ວງນີ້ກະນ້ຳຂາດນ້ຳອຶດທຸກຄົນເອີຍ ເດືອນ 3 ເດືອນ 4 ແລ້ວນ້ຳອຶດ ຊິໄດ້ເຮັດອັນນ່າ ອ່າງ ເທອ່າງ ໂບກອ່າງ ແລ້ວເອົານ້ຳໄປສະຕັອກໄວ້ຫັ້ນເນາະ ບັນຈຸໄວ້ຫັ້ນ ແລ້ວເຮົາຈັ່ງຄ່ອຍຫົດເອົາ ມັນຈັ່ງຊິຮ້ອນເນາະ. ບໍ່ຊັ້ນລະແມ່ນເຮົາດູດຂຶ້ນມາຈາກອັນນ່າ ໂປ້ມຂຶ້ນມາຈາກສ້າງ ລະແມ່ນບໍ່ພໍທຸກຄົນເອີຍ ນ້ຳບໍ່ພໍໃຊ້ ຫົດໄດ້ແຕ່ເຄິ່ງດຽວ ສວນກະເນາະ ກະຊິປະມານນີ້ເນາະ ບໍ່ທັນຂຽວ ບໍ່ທັນງາມເນາະ ຊິຮົກໆແດ່ຈັກໜ້ອຍເນາະທຸກຄົນເນາະ. ກຳລັງເລີ່ມບຸກເບີກພຸ້ນແຫຼະ ມື້ນີ້ກະ ມື້ເຊົ້ານີ້ຫາກະຂຸດໄດ້ສາມສີ່ໜານ ບຸກເບີກອອກມາເນາະ ກຽມອັນນ່າ ໜານໄວ້ໃສ່ຜັກກາດໃຫຍ່ທຸກຄົນເອີຍເນາະ. ບັນຍາກາດຍາມເຊົ້າ ແດດກຳລັງສ່ອງ. ເອົາ ຊິພາໄປຊົມບັນຍາກາດຫົດສວນນຳກັນບາດນີ້. ກະຊິປະມານນີ້ເນາະ ສວນເຮົາເນາະ ບໍ່ທັນຂຽວອຸ້ມທຸ່ມປານໃດ ບໍ່ທັນຕື່ນຕາຕື່ນໃຈປານໃດເນາະ ເພາະວ່າຫາກໍກຽມຊິບຸກເບີກໃໝ່ເນາະ ເພາະວ່າຫຍຸ້ງຍາກທາງຄອບຄົວເດ້ ເມຍເພິ່ນກະເປັນລູກອ່ອນຜູ້ດຽວເຮັດເນາະ ບໍ່ຮ້ອນທຸກຄົນເອີຍ. ຫາເວລາ ຍາດເວລາ ມື້ນີ້ກະວັນເສົາອາທິດ ເວລາວ່າງເນາະ. ໄປຫົດສວນນຳກັນບາດນີ້ ຫົດຜັກນຳກັນ. ຜັກບົວລະພາ ກຳລັງແຕກທຸກຄົນເອີຍ. ໃສ່ປຸ໋ຍເພິ່ນ ໃສ່ປຸ໋ຍໃສ່ຝຸ່ນຄອກລະ. ເອົາ ຫົດແລ້ວລະໄດ໋ທຸກຄົນ ບາດນີ້ນະເນາະ. ບໍ່ໄດ້ຖ່າຍຕອນຫົດໃຫ້ເບິ່ງທຸກນານເນາະ ຖືກນ້ຳກະຊິຊຸ່ມຊື່ນຂຶ້ນແດ່ຈັກໜ່ອຍ. ແດດກຳລັງອອກ ບັນຍາກາດສວນຍາມເຊົ້າ ຍັງຮົກຢູ່ ສວນກະຍັງບໍ່ງາມເນາະທຸກຄົນເນາະ. ຝາກໄວ້ເນາະ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ຄືເກົ່າເດີທຸກຄົນເດີ. ກັບມາແລ້ວ ຊ່ອງຢູ່ກິນທີ່ລາວ ເບົາແສງເນາະ. ຕໍ່ໄປກະຊິເຮັດຄລິບເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ອັບຄລິບລົງເນາະ. ຫ່າງຫາຍກັນໄປດົນແລ້ວ ຢູທູບກະເພິ່ນຊິປິດສ້າງລາຍໄດ້ແລ້ວ ເກືອບຮອດ 3 ເດືອນແລ້ວທຸກຄົນເນາະ. ຕໍ່ໄປກະຊິເຮັດຄລິບລົງຕະຫຼອດບາດນີ້ນະເນາະ. ຝາກໄວ້ເນາະ ກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ເດີທຸກຄົນ. ຂອບໃຈ ສະບາຍດີ.